ຫຼາຍຄົນເຂົ້າມາໃນວົງການເທຣດແລ້ວຄິດວ່າ ຖ້າເຮົາມີອິນດິເຄເຕີດີໆ, ຖ້າເຮົາມີອິນດິເຄເຕີລະດັບເທບ, ເຮົາຈະສາມາດສ້າງກຳໄລ ແລະ ຢູ່ລອດໃນວົງການເທຣດນີ້ໄດ້. ແຕ່ຄວາມເປັນຈິງແລ້ວ, ສິ່ງທີ່ມັນສຳຄັນກວ່າອິນດິເຄເຕີນະ, ມັນກໍຄືຄວາມອົດທົນເນາະ. ມັນຄືຄວາມອົດທົນທີ່ສຳຄັນກວ່າອິນດິເຄເຕີເນາະ. ບໍ່ວ່າເຈົ້າຈະມີອິນດິເຄເຕີລະດັບເທບ ຫຼື ອິນດິເຄເຕີທີ່ແບບທົ່ວຈັກກະວານສ່ຳໃດກໍຕາມເນາະ, ຖ້າເຈົ້າບໍ່ມີຄວາມອົດທົນ, ສຸດທ້າຍແລ້ວເຈົ້າຈະເທຣດເສຍຄືເກົ່າເນາະ. ອິນດິເຄເຕີເປັນພຽງແຕ່ເຄື່ອງມືຊ່ວຍວິເຄາະເນາະ, ແຕ່ວ່າຄວາມອົດທົນນະ ມັນຄືສິ່ງທີ່ຈະໃຫ້ເຈົ້ານັ້ນລໍເຂົ້າຈັງຫວະເນາະ, ລໍເຂົ້າຕາມຈັງຫວະ, ລໍເຂົ້າຕາມແຜນເນາະ, ແລະ ມັນຈະເຮັດໃຫ້ເຈົ້ານັ້ນບໍ່ເທຣດຕາມອາລົມຂອງເຈົ້າພ້ອມເນາະ. ເຈົ້າລອງຄິດເບິ່ງ, ຖ້າເຈົ້າມີອິນດິເຄເຕີທີ່ແບບໂຄດດີເລີຍ, ອິນດິເຄເຕີທີ່ແບບລະດັບເທບເລີຍ, ແຕ່ວ່າເວລາທີ່ເຈົ້າເຫັນແບບຕະຫຼາດເປັນເທຣນໜ້ອຍໜຶ່ງ, ເຈົ້າອອກອໍເດີເລີຍ. ເຂົ້າມາຕະຫຼາດ, ເຈີຕະຫຼາດແບບເປັນຂາລົງແບບໜ້ອຍໜຶ່ງນີ້ ອອກອໍເດີເລີຍ, ບໍ່ລໍຈັງຫວະ, ບໍ່ອອກຕາມແຜນຂອງຕົວເອງ, ອົດທົນບໍ່ໄດ້. ສຸດທ້າຍຜົນລັບຂອງມັນອາດຈະບໍ່ດີກໍໄດ້. ຜົນລັບຂອງມັນອາດຈະເຮັດໃຫ້ເຈົ້ານັ້ນພອດແຕກໄດ້ເລີຍ. ແຕ່ຖ້າຕົວເຈົ້າມີວິໄນທີ່ເຄັ່ງຄັດ, ມີຄວາມອົດທົນທີ່ສູງ, ລໍອອກອໍເດີຕາມແຜນ, ລໍຈັງຫວະເຂົ້າ, ລໍຈັງຫວະອອກທີ່ແບບມັນຄົບຕາມແຜນຂອງເຈົ້າ, ໂອກາດທີ່ເຈົ້າຈະສາມາດຢູ່ລອດໃນຕະຫຼາດນີ້ໄດ້ ມັນກໍມີສູງເນາະ. ແລະ ຈົ່ງຈື່ໄວ້ພ້ອມເດີ, ອິນດິເຄເຕີບໍ່ເຄີຍເຮັດໃຫ້ໃຜລວຍ, ແຕ່ວິໄນ ແລະ ຄວາມອົດທົນ ແລະ ການບໍລິຫານຄວາມສ່ຽງ ມັນຈະເຮັດໃຫ້ເຈົ້ານັ້ນຢູ່ລອດໃນຕະຫຼາດນີ້ໄດ້ໃນໄລຍະຍາວ. ດັ່ງນັ້ນແລ້ວ, ຢ່າເສຍເວລາໄປກັບການຕາມຫາອິນດິເຄເຕີທີ່ສົມບູນແບບ ຫຼື ອິນດິເຄເຕີທີ່ແບບລະດັບເທບເນາະ, ແຕ່ຈົ່ງເອົາເວລາຂອງເຈົ້ານະມາໂຟກັສຝຶກຄວາມອົດທົນຂອງຕົວເອງ, ຝຶກວິໄນຂອງຕົວເອງເນາະ ແລະ ເຮັດຕາມແຜນຂອງຕົວເອງເນາະ, ມັນຈຶ່ງຈະເຮັດໃຫ້ເຈົ້ານັ້ນຢູ່ລອດໃນວົງການນີ້ໄດ້ໃນໄລຍະຍາວເນາະ. ຖ້າເຈົ້າຢາກມີກຳໄລ ຫຼື ແບບຢາກຈະຢູ່ລອດໄດ້ເນາະ, ຕ້ອງຝຶກຄວາມອົດທົນຂອງເຈົ້າໃຫ້ມັນດີໆເນາະ, ເພາະວ່າຄວາມອົດທົນນີ້ນະ ມັນສຳຄັນກວ່າອິນດິເຄເຕີຫຼາຍເລີຍເນາະ ໃນມຸມມອງຂອງໂຕຂ້ອຍໄດ໋ ອັນນີ້ນະ. ແຕ່ວ່າສຳລັບຄົນອື່ນນີ້ຂ້ອຍບໍ່ຮູ້ນະວ່າສຳລັບຄົນອື່ນຈະເປັນແນວໃດ, ແຕ່ສຳລັບໃນມຸມມອງຂອງຂ້ອຍ, ຂ້ອຍວ່າຄວາມອົດທົນນີ້ນະ ມັນສຳຄັນກວ່າອິນດິເຄເຕີຫຼາຍເທົ່າເລີຍເນາະ. ຫວັງວ່າຄລິບນີ້ຈະເປັນຂໍ້ຄິດ ແລະ ແນວທາງດີໆໃຫ້ກັບຫຼາຍໆຄົນເນາະ. ຢ່າລືມວ່າທຸກໆການລົງທຶນນັ້ນ ມັນລ້ວນແລ້ວແຕ່ມີຄວາມສ່ຽງ. ກ່ອນທີ່ຈະລົງທຶນ, ສຶກສາ ແລະກະຫາຄວາມຮູ້ໃຫ້ມັນດີໆເນາະ ກ່ອນທີ່ຈະເຂົ້າມາລົງທຶນ. ຖ້າຫາກວ່າເຂົ້າມາເທຣດ ຫຼື ເຂົ້າມາລົງທຶນໂດຍທີ່ບໍ່ມີຄວາມຮູ້ນະ, ໂອກາດທີ່ເຈົ້າຈະສູນເສຍເງິນນະ ມັນມີຫຼາຍເລີຍເນາະ. ຢ້ຳອີກເທື່ອໜຶ່ງເດີ, ທຸກໆການລົງທຶນມີຄວາມສ່ຽງ. ກ່ອນຈະລົງທຶນ, ສຶກສາ ແລະ ຫາຄວາມຮູ້ໃຫ້ມັນດີໆເນາະ. ກົດຕິດຕາມໄວ້ ແລ້ວມາເຈີກັນໃໝ່ກັບຄລິບ ແລະ ຄວາມຮູ້ຕໍ່ໄປ. ບາຍບາຍ.